ຄືຈຸ້ມທີ່ຖາງ ຈຸ້ມທີ່ຖາງ ຖົງ ຊື່ຖົງ ມີຄຳນັ້ນເດ້ ຊື່ຖົງ ຊື່ອີ ຊື່ສອສີ ສາລະມຸດ ແມວ ແຕ່ລະຄົນຂາດເອົາມາ ກະເປົານີ້ກໍກິນຂາດແລ້ວເນາະ ເບິ່ງເດີ ໝາກຫຍັງເນາະ ຊິຖືກຕ້ອງໃຜເນາະ ແອັບເປິ້ນ ເປັນຫຍັງເນາະ ເຫັນແລ້ວບໍ່? ເຫັນແລ້ວ ເຫັນຫຍັງເນາະ? ແອັບເປິ້ນ ແມ່ນບໍ່? ໝາກແອັບເປິ້ນ ເຈົ້າຕາດີແທ້ ຂອບຄຸນທ່ານເປີດໃຫ້ເຫັນແລ້ວເນາະ ມັກຊອບ ໂອ້ ແມ່ນແລ້ວ ມັກສີດາ ໂອ້ ນີ້ຈະໄດ້ຕອບຖືກນີ້ ແມ່ນແລ້ວເນາະ ໝາກແອັບເປິ້ນ ອັນທີສາມ ມີສາມໜ່ວຍເນາະ ຢູ່ໃນຮູບພາບນີ້ພວກຫຼານສັງເກດເຫັນຫຍັງໄດ້ນີ້ນະ? ຈານ ຈານ ເນາະ ຈານໃສ່ໝາກແອັບເປິ້ນເນາະ ອັນນີ້ເປັນຮູບທີໜຶ່ງ ມາຄູຍັງມີອີກຮູບໜຶ່ງເນາະ ຈານ ໂອ້ ໂອ້ ແມ່ນຫຍັງຄືສາວຫົວລົງ ສາວຄູ ດຽວມາແອັບເປິ້ນມີຫົວເນາະ ອັນນີ້ກໍແມ່ນໝາກ ແອັບເປິ້ນ ເປິ້ນ ມີຈັກໜ່ວຍ? ສອງ ສອງໜ່ວຍ ແມ່ແອັບເປິ້ນມັນຢູ່ໃສນີ້? ຢູ່ກະຕ່າ ຢູ່ກະຕ່າ ຈຳນວນທີ່ຖືກຕ້ອງ ໃສ່ຫຍັງ? ໃສ່ບລັອກ ໃສ່ໃນບລັອກສີ່ທີ່ເຮົາມີນຳກັນເນາະ ທຸກຄົນໃຫ້ສາມາດຂຽນໃສ່ໄດ້ເລີຍເນາະ ລູກສອນ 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 ແມ່ນບໍ່? ແມ່ນ ລູກສອນພວກຫຼານຕ້ອງໝາຍເຖິງ ການເດີນການຮ່ວມກັນ ເອົາຕຸ້ມກັນ ທາງນີ້ເດ້ ເອົາໂຮມກັນ ໃສ່ກັນ ທາງນັ້ນເດ້ ເອົາໂຮມກັນ ເອົາໂຮມກັນ ທາງນັ້ນເດ້ ໂຮມກັນ ໂດຍປະຕິບັດຕາມຮູບພາບ ຕາມຄູໃຫ້ສົນທະນາກັບພວກຫຼານນີ້ເນາະ ມີໝາກໂປ່ງຢູ່ຈານຈັກໜ່ວຍ? ເອົາຂຶ້ນມາເບິ່ງ ສາມໜ່ວຍ ສາມໜ່ວຍ ໝາກໂປ່ງຢູ່ໃນຈານມີຈັກໜ່ວຍ? ສາມໜ່ວຍ ແລະ ໝາກໂປ່ງຢູ່ໃນຖາດມີຈັກໜ່ວຍ? ສອງໜ່ວຍ ພວກຫຼານວາງໄດ້ແລ້ວບໍ່? ທີສອງ ຈານນີ້ມີສາມ ເອົາຈານນີ້ມາໃສ່ຈານນີ້ ອັນນີ້ ໂອ້ ພາສາ ໃຫ້ຫຼານເຮັດເອງຕາມຮູບພາບກະດາດເນາະ ເກີດແລ້ວຈ້ະ ສາມ ຈານນີ້ໜຶ່ງມີສາມໜ່ວຍ ຈານທີສອງມີສອງໜ່ວຍ ເອົາຈານທີໜຶ່ງມາຮວມຈານທີສອງ ລວມກັນເປັນຫ້າໜ່ວຍ ຖືກບໍ່? ຜິດພາດເນາະ ຈານມີສາມໜ່ວຍ ຢູ່ພະທາດສອງໜ່ວຍ ແລ້ວເອົາຈາກພະທາດມາໃສ່ຈານເນາະ ຈະເປັນຢູ່ຫ້າໜ່ວຍ ເນາະ ແລ້ວກໍນັບມາ ໜຶ່ງ ສອງ ສາມ ມີໝາກໂປ່ງຢູ່ຖາດຈັກໜ່ວຍ? ສອງ ໜ່ວຍ ເອົາຝາ ເອົາຕື່ມມາແທນໃຫ້ສອງຝາເນາະ ສະນັ້ນເວລາໂຮມເຂົ້າກັນ ພວກຫຼານຈະໃຊ້ສຽງກໍໄດ້ເນາະ ເພື່ອໃນການຕື່ນເຕັ້ນໃຫ້ພວກຫຼານມີອາລົມຮ່ວມໃນການຮຽນໜັງສືກັບຄູເນາະ ເຮົາຈະເອົາສອງມືຈັ່ງຊີ້ເນາະ ເພາະເວລາເຮົາຈະເອົາມາໂຮມເຂົ້າກັນເນາະ ຕົວຢ່າງວ່າ ຮຶບ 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 ເຫັນບໍ່ ມັນເຂົ້າກັນແລ້ວແມ່ນບໍ່? ເຂົ້າກັນແລ້ວ ເຂົ້າກັນ ຜົນບວກອອກຄືກັນບໍ່? ອອກຄືກັນ ຄັນຢູ່ໃນຄະນິດສາດເນາະ ເພິ່ນຈະຂຽນເປັນ ສາມ ບວກ ສອງ ເນາະ ແລະ ວິທີອ່ານເພິ່ນກໍຈະອ່ານວ່າ ສາມ ບວກ ສອງ ເນາະ ມາຮອດນີ້ພວກຫຼານເຫັນຫຍັງຕ່າງຈາກອັນເທິງນີ້ ມີຫຍັງຕ່າງ ມີຫຍັງແປກຂຶ້ນມາບໍ່? ມີເຄື່ອງໝາຍບວກ ເກັ່ງຫຼາຍ ພວກຫຼານນີ້ຊ່າງສັງເກດເນາະ ນີ້ ຕັ້ງສາກກັບເສັ້ນທີໜຶ່ງນີ້ ລະຫວ່າງສີ່ດ້ານໃຫ້ມັນສະເໝີກັນເດີພວກຫຼານເດີ ໂດຍ ພວກຫຼານສາມາດຂຽນໄດ້ບໍ່? ໄດ້ ໄດ້ ສະນັ້ນ ລວມກັບໝາກແອັບເປິ້ນຢູ່ຖາດສອງໜ່ວຍເນາະ ໃຫ້ຂຽນເທົ່ານີ້ກ່ອນ ຜົນອອກບໍ່ເກົ່າຂຽນເດີ ເອົາ ພວກຫຼານເວົ້າໄປພ້ອມ ເວົ້າພ້ອມກັນເດີ ແຕ່ລະຄົນໃຫ້ເວົ້າເດີ ນີ້ ນັກການຫຼິ້ນໂທລະສັບເດີ ຂຽນໜັງສືນຳໝູ່ແດ່ ລາວລັກເອົາຂອງພໍ່ລາວມາ ເອົາເວົ້າ ເອົາ ມາຂຽນຢູ່ໃນປຶ້ມຂອງໃຜຂອງລາວ ໃຫ້ເວົ້າໄປພ້ອມເນາະ ໝາກແອັບເປິ້ນ ເອົາ ລອງເວົ້າເບິ່ງ ຈື່ບໍ່? ໝາກແອັບເປິ້ນ ຢູ່ໃສ? ຢູ່ຈານສາມໜ່ວຍ ພ້ອມດ້ວຍຂຽນ ເອື້ອຍມາ ຕໍ່ວ່າເຮົາຊິເຮັດ ຂັ້ນຕອນຕໍ່ໄປເຮົາຊິເຮັດແນວໃດເນາະ. ສັນຍະລັກທີ່ພວກຫຼານຈະໄດ້ຂຽນໃນບົດຕໍ່ໆໄປເນາະ ແລ້ວກໍຂຽນສ້າງປະຕິບັດ. ຄັນພວກຫຼານເຂົ້າໃຈໃນບົດນີ້ແລ້ວ ໃນບົດລົງຮຽນຂໍ້ຕໍ່ໄປ ພວກຫຼານຈະບໍ່ມີບັນຫາເນາະ ສາມາດແປໄດ້. ສະນັ້ນໃນນີ້ເຮົາຈະເຫັນຮູບມ້າແມ່ນ ແປກຈາກມ້າແມ່ນໜຶ່ງ ແມ່ນເຄື່ອງໝາຍບວກເນາະ ຄວາມໝາຍຂອງມັນແມ່ນບວກ ທີ່ມີຄວາມໝາຍວ່າລວມຈຳນວນເທົ່າກັນ. ການທີ່ໄດ້ແບບນີ້ເພິ່ນເອີ້ນວ່າການບວກເນາະ. ພວກຫຼານໄດ້ແລ້ວເນາະ ການບວກເນາະ ນີ້ເນາະ ເປັນຫ້ານີ້. ໃນຄະນິດສາດເພິ່ນຈະຂຽນແນວໃດ? ສາມບວກສອງເທົ່າກັບຫ້າ. ຕ່າງຈາກເມື່ອກີ້ໜ້ອຍໜຶ່ງແມ່ນບໍ່? ເພາະວ່າການບວກເຮົາເຮັດແລ້ວ ຕໍ່ມາເຮົາມາຊອກຫາຜົນຮັບຂອງມັນເນາະ ຜົນຮັບຂອງມັນ ໂດຍໃນຄະນິດສາດເພິ່ນຂຽນແບບນີ້ ສາມບວກສອງເທົ່າກັບ ຫ້າ ເນາະ. ວິທີອ່ານເພິ່ນກໍຈະອ່ານວ່າ ສາມບວກສອງເທົ່າກັບຫ້າເນາະ ແລະ ສາມບວກສອງເທົ່າກັບຫ້າ ແມ່ນປະໂຫຍກສັນຍະ ລັກ ເນາະ. ມາຮອດນີ້ພວກຫຼານສັງເກດເຫັນຕ່າງຈາກໝູ່ບໍ່? ຕ່າງ. ມີຫຍັງຕ່າງ? ເທົ່າກັບ ໝາຍເທົ່າກັບ ກັບເລກຫ້າ ກັບເລກຫ້າ ແມ່ນແລ້ວເນາະ ເພາະວ່າຜົນບວກທີ່ວ່າເຮົາເອົາມາຈາກໃສ? ມາຈາກໝາກກົມ ໝາກກົມສາມ ໜ່ວຍຢູ່ຈານ ແລະ ກົມກັບໝາກກົມສອງໜ່ວຍຢູ່ທາດ ລວມກັນເປັນ ຫ້າ. ຂໍອາສາສະໝັກມາຂຽນ ຂຽນກ່ອນ ເຊັ່ນທີແລກໃຫ້ຂຽນຊື່ໆເດີ. ພວກຫຼານສົມມຸດຂຽນເບິ່ງ ເສັ້ນທີໜຶ່ງແລ້ວ ເຮົາກໍມາຂຽນເສັ້ນທີສອງ ສອງເສັ້ນໃຫ້ຂະໜານກັນ ແລະ ຊື່ກັນແບບນີ້ເນາະ ເອີ້ນວ່າໝາຍເທົ່າກັບ. ເວລາພວກຫຼານຄິດໄລ່ເລກແລ້ວ ພວກຫຼານ ຕົວຢ່າງຄືສາມບວກສອງເທົ່າກັບ ພວກຫຼານຈະໄດ້ເອົາໝາຍເທົ່າກັບນີ້ມາໃສ່ ແລະ ຈຶ່ງເອົາຜົນບວກມາໃສ່ທາງຫຼັງນີ້ເນາະ ຖືວ່າ ໄດ້ ເນາະ. ຄັນວ່າໄດ້ແລ້ວ ແມ່ຄູຝາກໃຫ້ພວກຫຼານໄປຄົ້ນຄວ້າ ແລ້ວກໍໄປຮຽນຕື່ມຢູ່ບ້ານເນາະ. ບົດຮຽນຂອງເຮົາໃນມື້ນີ້ ກໍຖືວ່າຮຽນນີ້ ກໍຖືວ່າມັນສ່ຳນີ້ເນາະ ໃນຊົ່ວໂມງນີ້. ແລ້ວພວກຫຼານຮຽນ 1 ຊົ່ວໂມງຜ່ານມາ ພວກຫຼານໄດ້ຫຍັງແດ່? ລອງເວົ້າຄືນໃຫ້ປ້າຄູຟັງດູ. ການບວກ.